ສະບາຍດີ ສາຍໄໝເດີ ຫຼືວ່າ ນາງ ຈັນສຸກ ໄຊວິເຮືອງ ເຊິ່ງເປັນເຈົ້າຂອງແບຣນສາຍໄໝເດີ. ສຳລັບມື້ນີ້ກໍຄືມີຄວາມຕື່ນເຕັ້ນຫຼາຍ, ຕື່ນເຕັ້ນແທນນາງງາມ ເພາະວ່າແຕ່ລະຄົນທີ່ເຂົ້າມາປະກວດມື້ນີ້ກໍຈະເປັນ ມີແຕ່ຄົນງາມໆ ມີແຕ່ຄົນເກັ່ງໆ. ປີນີ້ຮັບຮອງວ່າອະລັງການ ແລະ ກໍຍິ່ງໃຫຍ່ແນ່ນອນ. ແມ່ນ ກຽມໂຕມາດີແຮງ ແລ້ວກະສາຍໄໝກໍຮູ້ສຶກຕື່ນເຕັ້ນວ່າຊິເຮັດຊຸດຈັ່ງໃດອອກມາໃຫ້ມັນງາມສົມກັບນາງງາມປີນີ້. ສາຍໄໝກໍຮັບຮອງຮັບປະກັນແນ່ນອນວ່າປີນີ້ຕ້ອງອອກມາດີຫຼາຍກວ່າທຸກໆປີແນ່ນອນ. ສຳລັບງານປະກວດປີນີ້ ລໍຖ້າຕິດຕາມກັນເດີວ່າສາຍໄໝຈະເຮັດຊຸດໃຫ້ແຂວງໃດ ຫຼືວ່າເປັນຊຸດແບບໃດ ລໍຖ້າຕິດຕາມນຳກັນເດີ. ສຳລັບມື້ນີ້ທີ່ໄດ້ເຂົ້າຮ່ວມແລ້ວກໍໄດ້ເບິ່ງເນາະ ກໍຄືຢາກໃຫ້ນ້ອງໆມີຄວາມຕັ້ງໃຈ ແລ້ວກໍໂຊສັກຍະພາບຂອງຕົວເອງ ຂອງແຕ່ລະຄົນອອກມາ ເພື່ອໃຫ້ມີຄວາມໝັ້ນໃຈຫຼາຍຂຶ້ນ ແລ້ວກໍເພື່ອກ້າວກະໂດດເຂົ້າສູ່ອັນດັບທັອບ 5 ນັ້ນເອງເນາະ. ສຳລັບຄໍເລັກຊັນປີນີ້ຂອງສາຍໄໝກໍຈະມີອັບເດດ ແລ້ວກໍອັບເລເວວທຸກໆປີ ທຸກໆເດືອນເດີ. ສຳລັບໃຜທີ່ວ່າຍັງຄິດຫາຊຸດບໍ່ອອກ ຫຼືວ່າຄິດຫາຊຸດວັນເກີດ, ຊຸດເຈົ້າສາວ ຫຼືເຈົ້າພາບຕ່າງໆ, ງານດອງຄົບວົງຈອນເນາະ ກໍຄືໃຫ້ຄິດຫາສາຍໄໝເດີ, ສາຍໄໝຮັບຕັດຊຸດຄົບວົງຈອນ. ກະຂອບໃຈລູກຄ້າທຸກໆທ່ານເນາະ ທີ່ເຂົ້າມາຫາສາຍໄໝ ແລ້ວກະໄວ້ໃຈໃຫ້ສາຍໄໝໄດ້ດູແລ, ເຊິ່ງສາຍໄໝກໍຈະດູແລໃຫ້ເຕັມທີ່ ນັບແຕ່ການອອກແບບ ຫຼືວ່າການສວມໃສ່ ຈົນການທີ່ວ່າໃຊ້ບໍລິການ. ຖ້າວ່າລູກຄ້າເອົາໄປແລ້ວເນາະ ເຄື່ອງບໍ່ພໍດີ ເຮົາຍິນດີແປງຟຣີທຸກການໃຊ້ງານ. ຕົວຢ່າງວ່າ ເສື້ອໂຕນີ້ມັນ ເຮົາເອົາໄປແລ້ວ ແຕ່ວ່າເຮົາຍັງບໍ່ທັນໄດ້ໃສ່ ເຮົາສາມາດເອົາມາແປງໂດຍທີ່ບໍ່ມີຄ່າໃຊ້ຈ່າຍໃດໆເດີ. ນີ້ເປັນຂໍ້ຫຼັກພິເສດຂອງຮ້ານເຮົາ ທີ່ລູກຄ້າທີ່ເອົາໄປແລ້ວສາມາດກັບຄືນມາເນາະ ກັບມາສ່ວນຫຼາຍວ່າຊັ້ນຊະ. ໂດຍ ແລ້ວກະຄືເຮົາຈະເນັ້ນຄວາມລະອຽດຂອງລູກຄ້າ ແລ້ວກະຖາມລູກຄ້າວ່າລູກຄ້າມັກແບບໃດ ແລ້ວເຮົາກະຈະເພີ່ມກິມມິກ ຫຼືວ່າເພີ່ມຄວາມພິເສດ ຫຼືວ່າເປັນເອກະລັກຂອງທາງຮ້ານເຮົາ ແລະກະເພີ່ມໃນຄວາມທັນຍຸກທັນສະໄໝ ເອີ້ນວ່າໃຫ້ມັນມີຄວາມນຳເທຣນ ແລ້ວກໍຕາມເທຣນໃຫ້ທັນນັ້ນເອງ. ໂດຍ ໂດຍ ຂອບໃຈເດີສາຍໄໝ. ຂອບໃຈ. ໂອເຄ.